ແສຂອງບຸນປີໃໝ່ລາວ. ຕອນນີ້ເຮົາຢືນຢູ່ທີ່ຕະຫຼາດນັດກາງຄືນເນາະ ແຄມຂອງ ນະຄອນຫຼວງວຽງຈັນ. ຈຸດທີ່ເຮົາຢືນຢູ່ນີ້ກໍຄືເປັນຕະຫຼາດກາງຄືນ ຕະຫຼາດເສື້ອຜ້າກາງຄືນ ຊຶ່ງພາບບັນຍາກາດກຳລັງຄ່ອຍຄ່ຳຍາມແລງ ນັກທ່ອງທ່ຽວກຳລັງທະຍອຍ ທະຍອຍ ທະຍອຍມາຈັບຈ່າຍຊື້ຂາຍເນາະ ເສື້ອຜ້າ. ຊ່ວງນີ້ເຮົາກໍຈະເຫັນເປັນເສື້ອຫຼິ້ນປີໃໝ່ເນາະ ພໍ່ແມ່ພີ່ນ້ອງ ກະເອົາອອກມາວາງຈຳໜ່າຍຂາຍເປັນຈຳນວນຫຼວງຫຼາຍ. ມື້ນີ້ເຮົາຈະມາສຳຫຼວດເບິ່ງບໍລິເວນແຄມຂອງວ່າ ບຸນປີໃໝ່ລາວເພິ່ນມີຈຸດໃດທີ່ຈະກຽມເຮັດກິດຈະກຳ ຈຸດໃດທີ່ຈະກຽມເຮັດຫຼິ້ນນ້ຳ ເປັນວ່າເຮົາໄປສຳຫຼວດກວດກາພ້ອມໆກັບທີມງານເຮົາພ້ອມກັນເລີຍ. ໂຊນດ້ານໜ້ານີ້ກໍເປັນໂຊນຂອງບູດເບຍລາວເນາະ ຊຶ່ງເພິ່ນຈະໃຊ້ໃນການຫຼິ້ນນ້ຳບຸນປີໃໝ່ປີນີ້. ການຕິດຕັ້ງຕ່າງໆ ກໍຖືວ່າກຽມສຳເລັດແລ້ວ ນັບຖອຍຫຼັງກັບບຸນປີໃໝ່ລາວ ຍັງອີກສອງມື້ ມື້ນີ້ກໍເປັນມື້ວັນທີ 12 ແລ້ວເນາະ 13 14 ກໍຈະເລີ່ມເປັນມື້ງານແລ້ວເນາະ. ຖືວ່າຮອດມື້ຮອດຍາມ ບໍລິເວນນີ້ກໍຈະເຕັມໄປດ້ວຍຜູ້ຄົນເນາະ ທີ່ວ່າມາຫຼິ້ນມາມ່ວນມາຊື່ນ ຖືວ່າເປັນເວທີຂະໜາດກວ້າງເນາະ. ທຸກໆປີເພິ່ນກໍຈະຈັດຢູ່ ນະ ສະຖານທີ່ແຫ່ງນີ້ ຖືວ່າມີຄວາມຄຶກຄື້ນ. ເອົາເປັນວ່າພາບບັນຍາກາດໃນມື້ນັ້ນ ທີມງານເຮົາກໍຈະເກັບເອົາພາບມາໃຫ້ທ່ານຜູ້ໄດ້ເບິ່ງໄດ້ຊົມນຳກັນ ໄດ້ເຫັນນຳກັນວ່າການຫຼິ້ນບຸນສະເຫຼີມສະຫຼອງບຸນປີໃໝ່ຢູ່ນະຄອນຫຼວງວຽງຈັນ ມີພາບບັນຍາກາດຄຶກຄື້ນຄືແນວໃດ ກໍຕິດຕາມ. ຢ່າລືມກົດໄລກົດແຊຊ່ອງນ້ອຍບ່າວລາວໃຫ້ແດ່ເດີ. ນີ້ກໍເປັນບອດບອດຂອງບູດເບຍລາວເນາະ ມ່ວນຂອງແທ້ເພິ່ນວ່າ. ເຮົາຈະພາຍ່າງເຂົ້າໄປທາງດ້ານໃນເນາະ ຊຶ່ງເຮົາກໍຈະໃຫ້ເບິ່ງພາບລວມໆເນາະ. ປົກກະຕິໃນບໍລິເວນນີ້ ຖ້າບໍ່ແມ່ນຍາມບຸນປີໃໝ່ ກໍຈະເປັນບ່ອນອອກກຳລັງກາຍ ແລ້ວກໍບ່ອນເລາະຫຼິ້ນຂອງມວນຊົນເນາະ. ຖືວ່າສະຖານທີ່ນີ້ກໍເປັນບ່ອນພັກຜ່ອນ ຊົມຕາເວັນຕົກດິນຍາມແລງເນາະ ກໍຖືວ່າເປັນວິວທິວທັດທີ່ມີຄວາມສວຍງາມຫຼາຍ. ນີ້ດ້ານນີ້ກໍເປັນເວທີຂອງບູດເບຍລາວເນາະ ຊຶ່ງແຕ່ລະປີເພິ່ນກໍມີການຈັດຂະໜາດໃຫຍ່ ແລ້ວກໍມີຄວາມມ່ວນຊື່ນ ຜູ້ຄົນກໍຫຼາຍ ມາພົບປະ ມາຫຼິ້ນ ມາມ່ວນ ມາຊື່ນນຳກັນຫຼາຍ. ເປັນເວທີຂະໜາດໃຫຍ່ ມີສິນລະປິນຊື່ສຽງໂດ່ງດັງທັງ ເຮົາຈະໃຫ້ເຫັນພາບບັນຍາກາດເນາະ ຖືວ່າໂຕະນີ້ກໍເປັນໂຕະຈຳນວນຫຼາຍເນາະ ຖືວ່າເພິ່ນກໍມາກຽມໃສ່ໃນງານ ກໍມີແບບກາຟຸຍກໍມີ ດ້ານຫຼັງ ດ້ານໜ້າຂອງເວທີ ດ້ານຫຼັງຂອງເວທີກໍເປັນຫາດດອນຈັນເນາະ. ປົກກະຕິຫາດດອນຈັນແຕ່ລະປີເພິ່ນກໍຈະມີກິດຈະກຳທາງຫາດຊາຍເນາະ ແຕ່ໃນໄລຍະຫຼັງໆນີ້ກໍບໍ່ເຫັນເພິ່ນຈັດ. ບັນຍາກາດລວມໆຂອງເວທີບູດເບຍລາວ ຖືວ່າເປັນເວທີຂະໜາດໃຫຍ່ ແລ້ວກໍມາມ່ວນມາຊື່ນນຳກັນເດີ 14 15 16 ຢູ່ແຄມຂອງທ່າວັດຈັນ. ນີ້ຄືກະເພິ່ນກຳລັງລອງໄຟເນາະ ຖືວ່າໄຟແສງສີຂະໜາດໃຫຍ່. ໃນທຸກໆປີທີມງານກໍຈະມາມ່ວນມາຊື່ນນຳກັນເນາະ ຖືວ່ານອກຈາກມ່ວນຊື່ນນຳກັນແລ້ວ ທາງເຮົາກໍຈະໄດ້ເຫັນພາບບັນຍາກາດຄຶກຄື້ນ ຜູ້ຄົນນັບພັນນັບໝື່ນກໍຈະມາມ່ວນຊື່ນນຳກັນ ນະ ສະຖານທີ່ນີ້. ວ່າເລື່ອງການຫຼິ້ນບຸນປີໃໝ່ ກໍຢາກຝາກເຖິງຜູ້ຫຼິ້ນບຸນປີໃໝ່ ການເດີນທາງໄປມາກໍໃຫ້ມີຄວາມລະມັດລະວັງ ໃຫ້ທາງດ້ານອຸບັດຕິເຫດ ຫຼື ການເດີນທາງຕ່າງໆ ກໍເຊັກເບິ່ງສະພາບລົດເນາະ. ອັນໃດທີ່ບໍ່ຈຳເປັນເຮົາກໍບໍ່ຈຳເປັນໄປເນາະ ຖືວ່າຫຼິ້ນຢ່າງມີສະຕິ ມ່ວນຊື່ນເນາະ ພໍ່ແມ່ພີ່ນ້ອງ. ນີ້ກໍຖືວ່າເປັນພາບບັນຍາກາດລວມໆເນາະ ທີ່ວ່າເພິ່ນກຳລັງຕິດຕັ້ງບູດເບຍລາວ ມ່ວນຊື່ນໄປກັບເບຍລາວ ບຸນກຸດສົງການ ບຸນປີໃໝ່ລາວ ເພິ່ນວ່າ. ນີ້ກໍຄືພາບບັນຍາກາດລວມໆທີ່ທີມງານເຮົາຖ່າຍໃຫ້ເບິ່ງເນາະ ຖືວ່າເວທີໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ. ຢ່າສຸລືມ ຢ່າສຸພາດ ມາມ່ວນມາຊື່ນນຳກັນເດີ 14 15 16 ເປັນບຸນປີໃໝ່ເປີດຂຶ້ນຢ່າງທາງການ ຄຶກຄື້ນສະໜັ່ນ ແລະ ມ່ວນຊື່ນ. ນີ້ກໍແມ່ນສວນສາທາລະນະແຄມຂອງເນາະ ພໍ່ແມ່ພີ່ນ້ອງ ທີ່ວ່າເປັນໂຄງການຈາກຂອງເກົາຫຼີເນາະ ເພິ່ນກໍໄດ້ສວນທີ່ວ່າມີຕົ້ນດອກຈຳປາ. ປັດຈຸບັນແມ່ນຕົ້ນດອກຈຳປາແມ່ນພວມເບັ່ງບານເນາະ ວ່າເບັ່ງບານເປັນຈຳນວນຫຼວງຫຼາຍຕ້ອນຮັບບຸນປີໃໝ່ລາວເນາະ. ດອກຈຳປາຖືວ່າເປັນດອກໄມ້ມົງຄຸນເນາະ ພໍ່ແມ່ພີ່ນ້ອງ ແລ້ວກໍເປັນດອກໄມ້ປະຈຳຊາດລາວ ຈຳປາລ້ານຊ້າງເນາະ ພວມອອກດອກເບັ່ງບານ ກິ່ນຫອມຫວນ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳຊົມນຳກັນ. ນີ້ກໍແມ່ນສວນດອກຈຳປາແຄມຂອງ. ທ່ອງທ່ຽວຕ່າງປະເທດໂຊນເອີຣົບເນາະ ພໍ່ແມ່ພີ່ນ້ອງ ເພິ່ນກະມາເລາະເບິ່ງວິວທິວທັດ ຄ່ອຍຄ່ຳຍາມແລງ ຕາເວັນແດງໃກ້ຈະລັບຂອບຟ້າ ເພິ່ນວ່າ. ນີ້ກໍຄືພາບບັນຍາກາດທ່າວັດຈັນແຄມຂອງເນາະ ພໍ່ແມ່ພີ່ນ້ອງ ນະຄອນຫຼວງວຽງຈັນ. ຖືວ່າຍາມນີ້ກະທ້ອງຟ້າຢາກມົວໆແດ່ເນາະ ພໍ່ແມ່ພີ່ນ້ອງ ເນື່ອງຈາກພົບບັນຫາຝຸ່ນ PM ຝຸ່ນ PM ໄດ້ເກີດຂຶ້ນໃນຫຼາຍໆປະເທດໃນເຂດອາຊຽນເນາະ ພໍ່ແມ່ພີ່ນ້ອງ. ຖືວ່າຊ່ວງນີ້ກໍໄດ້ຮັບຜົນກະທົບຝຸ່ນ PM ອັນຜູ້ໃດທີ່ວ່າບໍ່ທົນຕໍ່ສະພາບອາກາດ ກໍເວລາອອກນອກບ້ານກໍໃສ່ຜ້າອັດປາກ. ທັງນີ້ກໍຮັກສາເພື່ອສຸຂະພາບຂອງທ່ານ, ສຸຂະພາບທີ່ດີຕ້ອງດູແລຈາກທ່ານເອງ. ຊ່ວງນີ້ກໍເຮົາຈະເຫັນນັກທ່ອງທ່ຽວເປັນຈຳນວນຫຼວງຫຼາຍເນາະ ເນື່ອງຈາກວ່າບຸນປີໃໝ່ລາວ ຫຼືວ່າເທດສະການບຸນປີໃໝ່ລາວ ກໍມີນັກທ່ອງທ່ຽວຈາກເພື່ອນບ້ານຫຼາຍໆປະເທດເຂົ້າມາທ່ຽວ ເຂົ້າມາສຳຜັດເບິ່ງຮີດຄອງປະເພນີວັດທະນະທຳບຸນສົງການ ບຸນປີໃໝ່ລາວ. ສິ່ງທີ່ທ່ານເຫັນທາງຂ້າງໜ້ານັ້ນກໍແມ່ນໂຮງແຮມອາມາລີເນາະ ຖືວ່າເປັນໂຮງແຮມລະດັບຫ້າດາວ ຕັ້ງຢູ່ແຄມຂອງເນາະ ມີພູມິທັດທີ່ໂດດເດັ່ນສະຫງ່າງາມເນາະ ພໍ່ແມ່ພີ່ນ້ອງ. ຖືວ່າຫຼຽວມາແຕ່ໄກກໍເຫັນຄວາມໂດດເດັ່ນສະຫງ່າງາມ ຫຼືວ່າໂດດເດັ່ນແບບໜ້າຈັບອົກຈັບຕາ. ນອກຈາກທ່ານຈະໄດ້ມາທ່ຽວມ່ວນຊື່ນແຄມຂອງໃນຊ່ວງສະເຫຼີມສະຫຼອງບຸນປີໃໝ່ລາວເນາະ ມ່ວນຊື່ນກັບບູດເບຍລາວແລ້ວ ບໍລິເວນໃກ້ຄຽງກໍເປັນຕະຫຼາດກາງຄືນ ຕະຫຼາດນັດກາງຄືນ. ໃນນີ້ມີສິນຄ້າຫຼາກຫຼາຍ ເປັນປະເພດເສື້ອຜ້າ ເຄື່ອງສຳອາງຕ່າງໆເນາະ ດູທາງທ່ານສາມາດເລືອກຊື້ສິນຄ້າໄດ້ເນາະ ໄດ້ມ່ວນຊື່ນໄປນຳກັນ ແລ້ວກໍໄດ້ເລາະຕະຫຼາດໄປນຳກັນ. ພາບທີ່ຢູ່ດ້ານໜ້າກໍຄືເປັນພາບຕະຫຼາດນັດເນາະ ຕະຫຼາດກາງຄືນຢູ່ນະຄອນຫຼວງວຽງຈັນ. ຕະຫຼາດນັດກາງຄືນຢູ່ນະຄອນຫຼວງວຽງຈັນ ຖືວ່າເປັນຕະຫຼາດນັດທີ່ວ່າມີຊື່ສຽງເນາະ ເປີດຂຶ້ນມາເປັນເວລາຫຼາຍປີແລ້ວເນາະ ພໍ່ແມ່ພີ່ນ້ອງ. ເປັນອີກໜຶ່ງແຫຼ່ງທ່ອງທ່ຽວໃນຍາມຄ່ອຍຄ່ຳຍາມແລງ ສຳລັບນັກທ່ອງທ່ຽວທີ່ວ່າຕ້ອງການຈັບຈ່າຍຊື້ສອຍ ຫຼືວ່າຊື້ເຄື່ອງທີ່ລະນຶກ ກໍສາມາດມາເລາະໄດ້ເນາະ. ຕະຫຼາດນັດກາງຄືນຕັ້ງຢູ່ສວນເຈົ້າອະນຸວົງເນາະ ແຄມຂອງ. ການສັນຈອນໃນຕອນແລງໆກໍຈະຫຼາຍເນາະ ພໍ່ແມ່ພີ່ນ້ອງ ຖືວ່າລົດມັກສັນຈອນມາ ເພາະວ່າເປັນເຂດຊຸມຊົນທີ່ວ່າມີນັກທ່ອງທ່ຽວຕ່າງຊາດມາຢ້ຽມຊົມ ແລ້ວກໍພັກຢູ່ອາໄສ ມັກມາຍ່າງຫຼິ້ນ. ກໍມີຄວາມຫຼາກຫຼາຍເນາະ ສ່ວນຫຼາຍແມ່ນເປັນປະເພດເຄື່ອງນຸ່ງຫົ່ມ ເສື້ອຜ້າ ເກີບ ແລະກໍເຄື່ອງໃຊ້ສອຍທົ່ວໄປເນາະ. ຈຸດນີ້ກໍເປັນຫ້ອມເນາະ ເປັນທາງຊອຍເນາະ ທີ່ວ່າຂາຍອາຫານການກິນເນາະ ອາຫານການກິນທີ່ຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນເຄື່ອງດື່ມ ອາຫານທະເລ ຍຳ ຕຳ ກ້ອຍ ປີ້ງ ທອດ ຖືວ່າຄົບຊຸດໃນຊອຍນີ້ເນາະ. ເປັນຊອຍທີ່ວ່ານັກທ່ອງທ່ຽວສາມາດຍ່າງຈັບຈ່າຍ ຫຼືວ່າຊອກຢູ່ຊອກກິນອາຫານໄດ້ເນາະ. ນີ້ເຮົາຈະເຫັນບັນຍາກາດການຂາຍອາຫານ ຊຶ່ງຊອຍນີ້ກໍຢູ່ຂ້າງວັດທ່າວັດຈັນ ຂ້າງວັດຈັນເນາະ. ຖືວ່າຊອຍນີ້ກະບຸນປີໃໝ່ກໍຈະເຕັມໄປດ້ວຍຜູ້ຄົນ ແລະກະນັກທ່ອງທ່ຽວມາພາກັນມາຫຼິ້ນນ້ຳເນາະ. ຖືວ່າເປັນຊອຍທີ່ວ່າຄົນຫຼິ້ນນ້ຳຫຼາຍທີ່ສຸດເນາະ. ດຽວເຮົາຈະພາເບິ່ງຫຼາຍໆຈຸດ ຫຼາຍໆອັນນັ້ນຊອຍເນາະ ທີ່ວ່າຈະມີການຫຼິ້ນນ້ຳຢູ່ທີ່ນະຄອນຫຼວງ. ຖືວ່າຈຸດດ້ານຫຼັງຂອງບ່າວນ້ອຍເນາະ ເພິ່ນກະຈະເປັນກຽມຈັດງານໃສ່ງານບຸນປີໃໝ່ນີ້ເນາະ. ຖືວ່າເປັນອີກຈຸດໜຶ່ງຢູ່ໃນສີຫອມເນາະ. ຖືວ່າຜູ້ໃດຢາກມາຫຼິ້ນມາທ່ຽວກະມາໄດ້ເນາະ. ອັນນີ້ກະເປັນໂຊນມ່ວນຊື່ນ ເປັນໂຊນ ເບີກບານມ່ວນຊື່ນນະ. ບ່າວນ້ອຍຈະໃຫ້ເບິ່ງພາບຄ່າວໆເນາະ. ຖືວ່າພາຍໃນອີກໜຶ່ງມື້ສອງມື້ກໍຈະຕິດຕັ້ງສຳເລັດແລ້ວເນາະ. ກະມາມ່ວນມາຊື່ນນຳກັນໄດ້ ສີຫອມເຊັນເຕີພອຍເນາະ. ຖືວ່າເປັນສູນຈຸດທີ່ແລນມາກການທ່ອງທ່ຽວເນາະ.